ມື້ນີ້ເຮົາຊິມາສອນວິທີຈີບຜູ້ສາວອາເມລິກາເນາະ. ເຫັນນ້ອງໆຫຼາຍຄົນ ຫຼື FC ຫຼາຍຄົນວ່ານັ້ນນະ ຢາກໄດ້ຜູ້ສາວອາເມລິກາເນາະ ແລ້ວ Corvette? Yeah. No way. Yeah, I can take you a ride sometime. You have a Corvette? Yeah. No way. Yeah. I don't believe you. Yeah, sure. I show you. Hell fucking yeah. ລາວເມົາແລ້ວ ພວກເຈົ້າ ລາວເມົາ ລາວເມົາແລ້ວກໍຖືວ່າເຂົ້າແກັບເຮົາເນາະ ເຂົ້າແກັບເຮົາເນາະ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງ Asian Life in USA. ທ່ານຜູ້ຊົມ ຕອນນີ້ຢູ່ອາເມລິກາປະມານອັນນ່າ 6 ໂມງເຄິ່ງຕອນແລງເນາະ ແຕ່ວ່າຕາເວັນຍັງບໍ່ທັນໄດ້ຕົກດິນເທື່ອເນາະ. ຕອນນີ້ຂ້ອຍກຳລັງຢູ່ອັນນ່າ ຂ້ອຍຫາກໍແລ້ວວຽກແລ້ວງານເນາະ ຂ້ອຍຢູ່ເຮືອນຂ້ອຍເນາະ ບໍ່ມີຫຍັງ ຂ້ອຍກຳລັງຊິໄປຂີ່ລົດຫຼິ້ນເນາະ ໄປຂີ່ລົດຫຼິ້ນແລ້ວໄປເບິ່ງວ່າອັນນ່າ ໝ່ອງບາໝ່ອງຫຍັງເນາະ. ຄັນຢູ່ເມືອງລາວກໍອາດຈະມີຮ້ານເບຍຮ້ານຫຍັງບໍ ແຕ່ວ່າຢູ່ອາເມລິກາມັນບໍ່ມີສັງຄົມລັກສະນະແບບນີ້ເນາະ. ຂ້ອຍຊິໄປເບິ່ງວ່າອັນນ່າ ມັນຊິເປັນບາເລັກໆນ້ອຍໆແຖວໝູ່ບ້ານຂ້ອຍນີ້ນະເນາະ. ແລ້ວອັນນ່າ ຄັນເຫັນຜູ້ສາວເນາະ ຄັນເຫັນຜູ້ສາວແລ້ວ ເຮົາຊິຈີບຜູ້ສາວອາເມລິກາໃຫ້ທຸກຄົນເບິ່ງ ໂອເຄ. ມື້ນີ້ເຮົາຊິມາສອນວິທີຈີບຜູ້ສາວອາເມລິກາເນາະ. ເຫັນນ້ອງໆຫຼາຍຄົນ ຫຼື FC ຫຼາຍຄົນວ່ານັ້ນນະ ຢາກໄດ້ຜູ້ສາວອາເມລິກາເນາະ ແລ້ວມື້ນີ້ຂ້ອຍຊິມາສອນວິທີນັ້ນເອງວ່າ ເວລາເຮົາເຫັນເຂົາແລ້ວ ເຮົາຊິຈີບເຂົາແບບໃດເນາະ. ຖາມວ່າມັນຕ່າງກັນບໍ່ກັບອັນນ່າ ຜູ້ສາວລາວ ຜູ້ສາວໄທເນາະ ຜູ້ສາວເອເຊຍ ຕ່າງກັນຢ່າງສິ້ນເຊີງ ໂອເຄ ຕ່າງກັນຢ່າງສິ້ນເຊີງເນາະ. ຊິຕ່າງກັນແບບໃດນັ້ນແມ່ນບໍ່? ໄປຕິດຕາມຮັບຊົມກັນໄປເລີຍເນາະ ຜູ້ຊົມເນາະ. ຕອນນີ້ເຮົາກໍນັ່ງຢູ່ບາເປັນທີ່ລຽບຮ້ອຍແລ້ວເນາະ. ຂ້ອຍກໍມານັ່ງນີ້ເນາະ ແຕ່ວ່ານັ້ນໂຊກດີມື້ນີ້ເນາະ ໂຊກດີເຮົາມາເຫັນສາວຄົນໜຶ່ງລາວນັ່ງ ລາວກໍນັ່ງກິນວາຍກັນເນາະ. ຢູ່ອາເມລິກາເປັນແບບນີ້ແຫຼະພວກເຈົ້ານີ້ ຂ້ອຍກໍມານັ່ງກິນເບຍແກ້ວໜຶ່ງ ແລ້ວຂ້ອຍກໍກັບຊີ້ນະເນາະ. ແຕ່ວ່າມື້ນີ້ໂຊກດີເຮົາມາເຈີຜູ້ສາວເນາະ ລາວຊິດ່າຂ້ອຍບໍ່ເນາະ ຂ້ອຍເວົ້າແຮງໂພດເນາະ. ຈັກໜ້ອຍອັນນັ້ນນະ ລາວຫຼິ້ນໂທລະສັບແລ້ວ ລາວຄ່ອຍຊິອັນນ່າ ຄ່ອຍຊິລົມລາວໃຫ້ເບິ່ງເດີພວກເຈົ້າເດີ. ກ່ອນອື່ນໝົດ ເຮົາເຈີຜູ້ສາວອາເມລິກາ ເຮົາຊິເຮັດແບບໃດ? ໂອເຄ. ທ່ານຜູ້ຊົມ ຕອນນີ້ລາວອັນນ່າ ບໍ່ໄດ້ຫຼິ້ນໂທລະສັບແລ້ວເນາະ ແຕ່ວ່າຂ້ອຍຊິຖາມສະບາຍດີລາວເນາະ. ກ່ອນອື່ນໝົດ ເຮົາຕ້ອງຖາມສະບາຍດີກ່ອນເດີ ຄົນອາເມລິກາເນາະ. Hey. Hey. How are you? I'm good. What's up? What's your name? Priscilla. Nice to meet you. My name's Sai. Sai? Yeah. Nice to meet you, Sai. Nice to meet you. Can I buy you a drink? Yeah, sure, why not? I love free drinks. You mind I do video? I record my video, my own blog. Where's the video? Yeah, I'm gonna do my own video. Yeah, say hi. Hi. Tell them your name. My name is Priscilla. What's going on, everyone? ໂອເຄເນາະ ອັນນັ້ນນະ ຂ້ອຍຖາມອະນຸຍາດລາວແລ້ວເນາະວ່ານະ ຂ້ອຍຊິຖ່າຍວິດີໂອເນາະ. ກ່ອນອື່ນໝົດ ເຮົາເຈີຜູ້ສາວອາເມລິກາເນາະ ອັນນັ້ນນະ ເຮົາຕ້ອງຖາມເຂົາເຈົ້າກ່ອນວ່ານະ ສະບາຍດີເນາະ ອັນນັ້ນ ເຈົ້າຊື່ຫຍັງ? ໂອເຄ ຕ້ອງຖາມຊື່ຫຍັງກ່ອນເນາະ. ຫຼັງຈາກເຂົາບອກຊື່ເຮົາແລ້ວ ເຮົາກໍບອກຊື່ເຂົາເຈົ້າຄືນເນາະ ວ່ານະ ຊື່ຂ້ອຍແມ່ນແບບນີ້ ແລ້ວກໍເຮົາກໍຕ້ອງບອກວ່າ Nice to meet you ໝາຍເຖິງວ່ານະ ຍິນດີທີ່ໄດ້ຮູ້ຈັກເຈົ້າເດີ. I explain to them, you know. ໂອເຄ ທ່ານຜູ້ຊົມເນາະ ອັນນີ້ກໍຈະເປັນບານ້ອຍໆ ເຫັນບໍ່? ບາເຂົາເຈົ້າກໍຊິມີເຄື່ອງດື່ມເຄື່ອງຫຍັງແບບນີ້ເນາະ ເຫັນບໍ່? ເຫັນບໍ່? ອັນນີ້ກໍຄືສາວພິນຊາລາເມື່ອກີ້ເນາະ ທີ່ນະ ທີ່ເຮົາເຊຮາຍກັບລາວເນາະ. ງາມບໍ່ທ່ານຜູ້ຊົມເນາະ? ດຽວຈັກໜ້ອຍຂ້ອຍຊິ ຂໍ້ທີສອງເນາະ ຈັກໜ້ອຍຂ້ອຍຊິສານຕໍ່ໃຫ້ເບິ່ງເດີວ່າວິທີຈີບຜູ້ສາວຕໍ່ເຮັດແບບໃດ ໂອເຄ? Oh my gosh, thank you so much for the drink. I really appreciate it. You're welcome. Cheers. ທ່ານຜູ້ຊົມເນາະ ອັນນັ້ນນະ ເມື່ອກີ້ຂ້ອຍຖາມຊື່ຖາມສຽງລາວແລ້ວແມ່ນບໍ່? ຂ້ອຍກໍບອກຊື່ລາວແມ່ນບໍ່ລະ? ແລ້ວຂ້ອຍກໍຖາມລາວວ່ານະ ຂ້ອຍຊື້ເຄື່ອງດື່ມໃຫ້ລາວໄດ້ບໍ່ຊີ້ນະ. ເວລາເຮົາເຈີຜູ້ສາວຢູ່ເທັກຢູ່ບາ ຫຼືວ່າຢູ່ຮ້ານອາຫານຊີ້ນະ ເຮົາຕ້ອງຖາມເຂົາເຈົ້າວ່າ ເຮົາຊື້ເຄື່ອງດື່ມໃຫ້ເຂົາໄດ້ບໍ່ຊີ້ເນາະ. ຄັນເຂົາເຈົ້າວ່າ yes ຫຼືວ່າຄັນເຂົາເຈົ້າເອົາເຄື່ອງດື່ມນຳເຮົານະ ໝາຍເຖິງວ່າເຂົາຢາກລົມນຳເຮົາເນາະ. ຫຼືບາງຄັ້ງແມ່ນ ແປວ່າ 50% ເຂົາຢາກລົມນຳເຮົາແລ້ວເນາະ. ເມື່ອກີ້ລາວບອກຂ້ອຍວ່ານະ ຂອບໃຈເດີສຳລັບເຄື່ອງດື່ມ ໂອເຄ. So, what brings you out tonight? Just hanging around, you know. Yeah, it's nice day today, you know? Yeah, it's nice. How about you? Summer? Yeah. No, I like winter better. You do? Yeah. Really? Do you do like skiing and stuff? No, because in Asia it's very hot, right? So the snow is always fun for me. Oh, okay. So you just like it 'cause it's different? Yeah, I mean, 'cause I'm from Connecticut and I'm a New Englander, I don't like it. I'm sick of it. Yeah? Yeah. But, so, what do you do for a living? I'm like small business owner, you know. Oh, yeah? What kind of business? I have, like, you know, like commercial building, thing like that. And the food, stuff like that too. How about you? Oh, I work in a bank. Been there for a while, so. So ນັ້ນນະ ທ່ານຜູ້ຊົມເນາະ ນັ້ນນະ ລາວກໍຊິລົມຂ້ອຍວ່ານັ້ນ ລາວຊິຖາມຂ້ອຍເນາະ ວ່ານັ້ນນະ ເປັນຈັ່ງໃດ ມື້ນີ້ເປັນຈັ່ງໃດ ແມ່ນບໍ່ລະ? ຂ້ອຍກໍວ່າ ໂອເຄ ມື້ນີ້ອາກາດດີເນາະ. ລາວຖາມຂ້ອຍວ່າ ນະ ເຈົ້າມັກອາກາດຮ້ອນບໍ່? ຂ້ອຍວ່າຂ້ອຍບໍ່ມັກອາກາດຮ້ອນເນາະ ເພາະວ່າຢູ່ແຖວບ້ານເຮົານະ ມັນຮ້ອນຢູ່ແລ້ວແມ່ນບໍ່? ຂ້ອຍມັກສະໂນ ຂ້ອຍບອກລາວເນາະ ແຕ່ວ່າລາວບໍ່ມັກສະໂນ ລາວມັກຮ້ອນຊີ້ນະ ເຂົ້າໃຈບໍ່? ແລ້ວລາວກໍຖາມຂ້ອຍວ່າ ຂ້ອຍເຮັດວຽກເຮັດງານຫຍັງເນາະຊີ້ ຂ້ອຍກໍບອກລາວວ່າຂ້ອຍເຮັດນູ້ນນີ້ນັ້ນບໍ່ລະ ແລ້ວກໍຂ້ອຍກໍຖາມລາວວ່າລາວເຮັດວຽກຫຍັງເນາະ. ອັນລາວເຮັດວຽກຢູ່ທະນາຄານເດີ ໝາກແກ້ວ ລາວເປັນພະນັກງານທະນາຄານ ໂອເຄ ພະນັກງານທະນາຄານ ອັນ what do you call a banker? I'm a bank manager, but yeah, a banker. Banker ໝາຍເຖິງວ່ານັ້ນນະ ຂ້ອຍເຮັດວຽກຢູ່ທະນາຄານ ໝາຍເຖິງແບບນັ້ນເດີ ພາສາອັງກິດເນາະ. ຊິ ເຮົາກໍເລີ່ມຕົ້ນແບບນີ້ແຫຼະ ເຮົາກໍລົມລາວໄປນູ້ນນີ້ນັ້ນແມ່ນບໍ່? ຢ່າໄປຖາມ ເຮົາຫ້າມຖາມວ່າເຈົ້າມີແຟນແລ້ວບໍ່ ຫຼືມີຜົວແລ້ວບໍ່ ຫ້າມຖາມຕອນເລີ່ມຕົ້ນ ໂອເຄ ເຮົາຕ້ອງຖາມທ້າຍໆເດີ ໂອເຄ. ອັນນີ້ຂໍ້ທີສອງແມ່ນບໍ່? ຊື້ເຄື່ອງດື່ມໃຫ້ເນາະ. ຂໍ້ທີສາມກໍລົມທຳມະດາ ໂອເຄ ຂໍ້ທີສາມລົມທຳມະດາເນາະ. ແລ້ວບັດນີ້ຂ້ອຍຊິບອກຂໍ້ທີສີ່ຕໍ່ໄປເນາະ. ຂໍ້ທີສີ່ຕໍ່ໄປເດີ ບັດນີ້ເດີ. So why you here by yourself? Oh, I'm actually just recently divorced, so, and I was just picking up some food, you know, just worked all day and now getting a drink after work. I gotta go home to my kids. So, just wanted to have a drink before I went home. ພວກເຈົ້າ ຂໍ້ນີ້ແມ່ນບໍ່ທີ່ທຸກຄົນລໍຄອຍບໍ່? ຂໍ້ທີສີ່ເນາະ ຂໍ້ທີສີ່ວ່ານັ້ນ. ເອົາແລ້ວ ເຮົາຊິຮູ້ໄດ້ຈັ່ງໃດວ່າລາວໂສດ ຫຼືວ່າມີຜົວມີຫຍັງຊີ້ບໍ່? ມື້ກີ້ເຫັນບໍ່? ແທນທີ່ຂ້ອຍຊິຖາມລາວວ່ານັ້ນນະ ເຈົ້າໂສດບໍ່ ຫຼືເຈົ້າແຕ່ງງານຊີ້ ຂ້ອຍຊິບໍ່ຖາມແບບນັ້ນ ໂອເຄ. ເຮົາຊິໄປອ້ອມໜ້ອຍໜຶ່ງເນາະ ເຮົາຊິໄປອ້ອມໜ້ອຍໜຶ່ງເນາະ. ຂ້ອຍຊິຖາມລາວວ່າ ເອົາ ເປັນຫຍັງເຈົ້າຄືມາ ມື້ກີ້ເຫັນບໍ່ຄຳຖາມບໍ່? ຂ້ອຍວ່າ why you here by yourself ແມ່ນບໍ່? ໝາຍເຖິງວ່າ ເປັນຫຍັງເຈົ້າຄືມາຢູ່ນີ້ຄົນດຽວ? ເປັນຫຍັງເຈົ້າຄືມານັ່ງກິນວາຍຢູ່ນີ້ຄົນດຽວ ແມ່ນບໍ່ລະ? ກໍໝາຍເຖິງວ່າ ເປັນຫຍັງເຈົ້າຄືບໍ່ມາກັບຊູ້ແຟນລາວ ຫຼືຜົວເຈົ້າຊີ້ນະ ຄຳຖາມ. ໂອເຄ ແທນທີ່ເຮົາຊິຖາມຕົງໆ ເຮົາບໍ່ຖາມຕົງໆ ເຮົາຖາມອ້ອມເນາະ. ໂອເຄເນາະ ມື້ກີ້ນະ ຂ້ອຍຖາມລາວແລ້ວເນາະວ່ານັ້ນນະ ວ່າລາວໂສດຫຼືບໍ່ໂສດແມ່ນບໍ່? ລາວຕອບຂ້ອຍວ່ານະ ລາວຫາກໍອັນນັ້ນນະ ລາວຫາກໍນະ ອີ່ຫຍັງເກາະ divorce ນະ ເຂົາຮ້ອງວ່າຫຍັງ? ລາວຫາກໍຢ່າຮ້າງ ພວກເຈົ້າເນາະ ລາວຫາກໍຢ່າຮ້າງເນາະ ກັບຜົວລາວເນາະ. ເຫັນບໍ່ ບາງຄັ້ງເວລາເຮົາຊິລົມຜູ້ສາວເນາະ ສາວອາເມລິກາເນາະ ອັນນັ້ນນະ ສາວໃດກໍແລ້ວແຕ່ແຫຼະ ເຮົາກໍຕ້ອງເບິ່ງວ່ານັ້ນນະ ເຂົາຢູ່ໃນສະຖານະການແບບໃດ ຊິຄ່ອຍເບິ່ງລາວແລ້ວເນາະ ຄ່ອຍເບິ່ງລາວແລ້ວຊິ ເຮົາກໍເປັນຕາຈີບ ຊິເຮົາກໍຈີບເນາະ ຖ້າບໍ່ເປັນຕາຈີບເຮົາກໍບໍ່ຈີບຫັ້ນນະ ເຂົ້າໃຈບໍ່? ລາວບອກວ່າລາວອັນນະ ລາວຫາກໍອັນນະ ຢ່າຮ້າງກັບຜົວລາວເນາະ ຊິ ກໍຖືວ່າເຂົ້າແກັບເຮົາແລ້ວແມ່ນບໍ່? ເຂົ້າປະເດັນທີ່ເຮົາຢາກຖາມລາວເນາະ. ກໍຖືວ່າໄດ້ເລື່ອງ ຖ້າສົມມຸດວ່ານັ້ນນະ ຂ້ອຍຢາກຈີບລາວເປັນແຟນ ຊິ ຂ້ອຍກໍຈີບໄດ້ເນາະ ຕອນນີ້ເນາະ. ຖືວ່າຂໍ້ທີສາມ ແລະ ຂໍ້ທີສີ່ເນາະ ຂໍ້ທີສີ່ນີ້ເຮົາຖາມແລ້ວເນາະ. ບັດນີ້ຂ້ອຍກໍຢາກລົມຫຍັງລາວ ຂ້ອຍກໍລົມໄດ້ແມ່ນບໍ່? ເຂົ້າໃຈຄວາມໝາຍຕິ? ແຕ່ວ່າຂ້ອຍຊິບໍ່ຈີບລາວເປັນແຟນເນາະ ຂ້ອຍຊິຈີບລາວເປັນໝູ່ເດີ ພວກເຈົ້າເດີ. ເພາະວ່ານັ້ນນະ ບໍ່ຢາກໄດ້ແຟນເນາະ. ລາວເລີ່ມເມົາແລ້ວ ພວກເຈົ້າ ລາວເລີ່ມເມົາແລ້ວເນາະ. ສາຍຕາລາວອ່ານກິນຂ້ອຍແລ້ວເນາະ. ແຕ່ວ່າຂ້ອຍຊິບໍ່ກິນລາວເນາະ ເພາະວ່າຫຍັງອັນນັ້ນນະ ເຮົາຕ້ອງມີຈັນຍາບັນເນາະ. So, what do you like to do at night? I'm a car guy, you know. Oh, yeah? Yeah. So what kind of car do you drive? I have a couple different. You wanna see? Well, what do you have? I ride the Corvette today. Corvette? Yeah. No way. Yeah, I can take you a ride sometime. You have a Corvette? Yeah. No way. Yeah. I don't believe you. Yeah, sure. I show you. Hell fucking yeah. ລາວເມົາແລ້ວ ພວກເຈົ້າ ລາວເມົາແລ້ວ ລາວເມົາແລ້ວກໍຖືວ່າເຂົ້າແກັບເຮົາເນາະ ເຂົ້າແກັບເຮົາເນາະ. So you gonna show me that Corvette? Yeah. Oh, yeah? I don't believe it till I see it. Let's go see. Okay. Oh my gosh. Yeah, that's my baby. No way. You're Come. lying. Come. ອັນນີ້ ອັນນັ້ນນະ. Come on, open it. How do I open it? Yeah, come on. Can I sit in it? Yeah, go ahead. That's yours. Oh my God. Can I drive this? Yeah, I can ride you sometime. Make sure you give me your phone number. ຊິພວກເຈົ້າອັນນັ້ນນະ ເມື່ອກີ້ເນາະ ອັນນັ້ນນະ ຫຼັງຈາກລົມກັນເຂົ້າອັນນະ ຫຼັງຈາກລົມກັນເຂົ້າອັນນະ ເຂົ້າເນື້ອເຂົ້າໜັງແລ້ວເນາະ ລາວກໍຖາມຂ້ອຍວ່າຂ້ອຍມັກຫຍັງເນາະ. ຂ້ອຍກໍບອກວ່າ ຂ້ອຍມັກຂັບລົດເນາະ ຂ້ອຍມັກຫຼິ້ນລົດເນາະ ລາວກໍວ່ານະ ເຈົ້າຂັບລົດຫຍັງແມ່ນບໍ່? ໂອເຄ ນີ້ນະ ຊິຖ່າຍລອບໆໃຫ້ເບິ່ງເດີ. ນີ້ ອັນນີ້ກໍລົດຂອງຂ້ອຍນັ້ນເອງເນາະ ທຸກຄົນກໍໜ້າຈະເຫັນແລ້ວເນາະ. ໂອເຄເນາະ ອັນນັ້ນນະ ຕອນນີ້ເຮົາກໍມາຢູ່ໃນລົດຮຽບຮ້ອຍແລ້ວ ພວກເຈົ້າເນາະ ເຫັນບໍ່ ຂ້ອຍຈີບລາວບຶດດຽວເນາະ ຕິດແລ້ວ. ໂອເຄ ອັນນະ ລາວກໍຖາມເຮົາວ່ານັ້ນ ເຮົາມັກຫຍັງເນາະ ຂ້ອຍກໍບອກລາວວ່ານະ ຂ້ອຍມັກຫຼິ້ນລົດເນາະ ຂ້ອຍມັກຂັບລົດຫຼິ້ນເນາະ ຕອນອັນນະ ຕອນອາກາດດີໆແບບນີ້ເນາະ. ລາວກໍວ່າ ໂອເຄ ຊັ້ນເຈົ້າມີລົດຫຍັງແດ່? ຂ້ອຍກໍບອກລາວວ່າຂ້ອຍຂັບລົດຫຍັງເນາະ. ແລ້ວກໍນະ ລາວບອກວ່າລາວຢາກເຫັນລົດຂ້ອຍ ຂ້ອຍກໍມາໂຊໃຫ້ລາວເບິ່ງແມ່ນບໍ່ລະ? ໂຊໃຫ້ລາວເບິ່ງຊ່ຳນີ້ລະ ເຮົາກໍໄດ້ອັນນະ ໄດ້ເບີໂທເບີຫຍັງລາວແລ້ວແມ່ນບໍ່ລະ? ຄັນຊິເຮັດຫຍັງ ຄັນຢາກຈີບລາວ ຄັນສົມມຸດຂ້ອຍຢາກເອົາລາວໄປນູ່ນນີ້ນັ້ນຊີ້ແມ່ນບໍ່ລະ? ກໍໄປໄດ້ເນາະ ແຕ່ວ່າຂ້ອຍຊິບໍ່ເຮັດແບບນັ້ນເນາະ. ແຕ່ວ່າອັນນີ້ຂໍເປັນພຽງຕົວຢ່າງຊື່ໆເດີພວກເຈົ້າເດີ ເປັນພຽງຕົວຢ່າງ. ໂອເຄ ເຮົາຮູ້ກັນຈັກແບບນີ້ແຫຼະເນາະ. ແຕ່ວ່າຢູ່ພີ້ນະ ຂໍ້ແຕກຕ່າງເນາະ ຂໍ້ແຕກຕ່າງອັນຢູ່ບ້ານເຮົາເນາະ ມັນຊິບໍ່ຄືຢູ່ຜູ້ສາວບ້ານເຮົາເນາະ. ຜູ້ສາວບ້ານເຮົາ ເຮົາອາດໄປເທັກໄປບາ ໃຫ້ເດັກເສີບເດັກຫຍັງຂຽນເບີໂທເຮົາ ຫຼືວ່າໃຫ້ໄປໃຫ້ເຂົາເຈົ້າຊີ້ ວ່າເຮົາມັກເຂົາເຈົ້າຊີ້ກໍໄດ້ເນາະ. ແຕ່ວ່າຢູ່ເມກາເຂົາເຈົ້າບໍ່ເຮັດແບບນັ້ນເດີພວກເຈົ້າເດີ. ຖ້າຜູ້ໃດເຮັດແບບນັ້ນນີ້ໄດ້ບໍ່? ຖາມວ່າໄດ້ບໍ່? ກໍໄດ້ເນາະ. ແຕ່ວ່າຄົນເມກາເຂົາເຈົ້າຊິບໍ່ມັກແບບນັ້ນເນາະ. ສົມມຸດວ່າເຮົາຈົດເບີໂທລະໃຫ້ເດັກເສີບຫຍັງໄປໃຫ້ຊີ້ນະ ເຮົາຊິບໍ່ເຮັດແບບນັ້ນເນາະ. ເຂົາມັກຄົນທີ່ແບບຍ່າງເຂົ້າໄປຫາເຂົາເຈົ້າ ແລ້ວກໍຖາມເຂົາເຈົ້າ ເຂົາເຈົ້າມັກແບບນີ້ເນາະ ຄົນເມກາເນາະ. ໄວ້ປິນ ມື້ໜ້າເນາະ ມື້ໜ້າ ຕອນນີ້ຂ້ອຍຊິພາລາວໄປຂັບລົດຫຼິ້ນກ່ອນເດີເນາະ. ເຫັນບໍ່ ຮູ້ຈັກກັນໜ້ອຍດຽວ ແລ້ວກໍເຮົາກໍບອກຊວນເຂົາເຈົ້າໄປ ຢ່າໄປບອກເຂົາເຈົ້າວ່າເຮົາໄປແນວບໍ່ດີ ເຮົາກໍຕ້ອງບອກວ່າ ໂອເຄ ໄປຂີ່ລົດຫຼິ້ນນຳຂ້ອຍບໍ່ ຫຍັງຊີ້ເນາະ. ຫຼັງຈາກນັ້ນຊິ ຄັນເຂົາໄປນຳເຈົ້າ ໝາຍເຖິງວ່າເຂົາເຈົ້າໂອເຄແລ້ວ ຄົນເມກາເນາະ ຢາກເຮັດຫຍັງກັນກໍເຮັດເນາະ. ເຫັນບໍ່ ຖ້າຜູ້ໃດມີຄຳຖາມຫຍັງກໍອັນນັ້ນນະ ຖາມມາເດີ. ນະ ສຳລັບວິດີໂອນີ້ກໍຈະມີປະມານນີ້ແຫຼະເນາະ ຄ່າວໆເດີພວກເຈົ້າເດີ. ແຕ່ລະຄົນແຕ່ລະສະຖານະການກໍແຕກຕ່າງກັນໄປເນາະ. ຜູ້ສາວນະ ເຂົ້າໃຈບໍ່? ແລ້ວແຕ່ຄົນວ່າເຮົາຊິຈີບເຂົາແບບໃດ ວ່າເຮົາຕ້ອງເບິ່ງຜູ້ສາວກ່ອນເນາະ. ແຕ່ວ່າທີ່ແນ່ໆມັນ ອັນ ເຮົາຈະໄປຂຽນນູ່ນນີ້ນັ້ນໃຫ້ເຂົາເຈົ້າເຮັດຄືຢູ່ບ້ານເຮົານະບໍ່ໄດ້ເນາະ. ເຮົາຕ້ອງອັນນັ້ນ ເຮົາຕ້ອງເຂົ້າໄປຫາເຂົາແລ້ວຖາມເຂົາ ຄືຂ້ອຍຖາມລາວແມ່ນບໍ່ລະ? ຊີ້ນະ ກໍໄດ້ລະຜູ້ສາວເນາະ. ໄວ້ປິນ So ນັ້ນນະ what do you wanna say, ປິນ? If you guys like that video, which I know you did, then I know you're gonna wanna subscribe and do a thumbs up. Like this video and you'll see me again and Sai doing more fun stuff in the United States of America. So click the thumbs up and watch all our adventures. It's gonna be crazy. ຢ່າລືມອັນກົດໄລ ກົດແຊ ກົດ Subscribe ຫຼາຍໆເດີ. ຄັນສົມມຸດວ່າເຮົາໄດ້ວິວຫຼາຍໆເນາະ ຫຼືວ່າອັນນະ ໄດ້ Subscribe ຫຼາຍໆເນາະ ຂ້ອຍຊິເຊີນລາວມາອອກຕະຫຼອດເນາະ. ລາວນະ ລາວໂສດເດີ ຊິບອກເດີ ລາວຫາກໍອັນນະ ລາວຫາກໍຫຍັງເກາະ So share, share, share. ກົດໄລ ກົດແຊຫຼາຍໆເດີ. ລາວຫາກໍ ລາວເປັນແມ່ຮ້າງນະພວກເຈົ້າ ໂອເຄ. ລາວຍັງໂສດເນາະ ເພາະລາວເປັນແມ່ຮ້າງ. She's like Kim Kardashian. ລາວນັ້ນນະ ລາວຄືກັນກັບດາລານັ້ນ ດາລານັ້ນຫຍັງເກາະ Kim Kardashian ນັ້ນນະ. Say the name. I'm like one of the long lost Kim Kardashian sisters. ອັນນັ້ນລາວ ອັນນັ້ນນະ ລາວ ຂໍໂທດເດີ ອາດຈະເວົ້າບໍ່ມ່ວນເນາະ ລາວມີກົ້ນໃຫຍ່ ແລ້ວກະອັນນັ້ນນະ ນົມໃຫຍ່ເນາະ. ແຕ່ວ່າອັນນັ້ນນະ ລາວບໍ່ຮູ້ດອກຂ້ອຍເວົ້າ ແຕ່ວ່ານະ Say with no plastic surgery. ຖ້າຄົນຮູ້ກະບໍ່ແມ່ນວ່າ And say with a natural ass. ບໍ່ແມ່ນເລື່ອງລາມົກເດີ ໂອເຄ. ອັນນັ້ນທຸກຢ່າງໃນໂຕລາວນີ້ ລາວບອກຂ້ອຍວ່ານັ້ນນະ ລາວບອກຂ້ອຍວ່ານະ ບໍ່ໄດ້ແມ່ນອັນນະ ລາວບໍ່ໄດ້ໄປຫຍັງດອກ ລາວບໍ່ໄດ້ໄປແປງນົມແປງກົ້ນຫຍັງຊີ້ນະ ເຂົາເຈົ້າວ່າ ພວກເຈົ້າ ອັນນີ້ແບບທຳມະຊາດລາວວ່ານະ. ຄົນເມກາເຂົາເຈົ້າຖືເປັນກັນເອງ ໂອເຄ. ເຂົາເຈົ້າບໍ່ໄດ້ແບບອັນນະ ແບບວ່ານັ້ນນະ ແບບບໍ່ແມ່ນເປັນເລື່ອງທີ່ແບບບໍ່ສຸພາບ ບໍ່ແມ່ນຫຍັງເດ້. ເຮົາລົມກັນທຳມະດານະ ເວລາຫຼັງຈາກເຮົາຮູ້ຈັກກັນແລ້ວເນາະ ເຮົາລົມກັນທຳມະດາຊີ້ ຄືຂ້ອຍຫາກຮູ້ຈັກລາວຊີ້ ລາວກໍຢາກລົມຫຍັງນຳຂ້ອຍ ລາວກໍລົມຊີ້ນະ ເຂົ້າໃຈບໍ່? What they say in English is all natural, baby. ລາວບອກວ່າ No plastic. ລາວບອກວ່ານະ ເປັນນົມເປັນກົ້ນລາວນະ ບໍ່ໄດ້ປັດແປງຫຍັງເລີຍ ເປັນຂອງທຳມະຊາດ ລາວເວົ້ານະ. ໂອເຄເນາະ ສຳລັບວິດີໂອນີ້ກໍຊິມີປະມານນີ້ເດີ. ຖ້າໃຜມັກກໍຢ່າລືມກົດໄລ ກົດແຊ ກົດ Subscribe. ໂອເຄ ອັນນະ ສຳລັບວິດີໂອນີ້ກໍຂໍກ່າວຄຳວ່າ ສະບາຍດີ. ບາຍບາຍ ແລ້ວເຈີກັນໃໝ່ເດີ. ບາຍ.